ເຖິງແມ່ນວ່າປະເທດລາວເຮົາເປັນປະເທດນ້ອຍ, ແຕ່ພາຍໃນພື້ນທີ່ຕ່າງມີຫຼາຍຊົນເຜົ່າປະປົນກັນໄປ, ທັງພາສາການເວົ້າ ແລະ ການດຳລົງຊີວິດບໍ່ຕ່າງຫຍັງຈາກຄົນລາວທົ່ວໄປ. ກັບກັນ ຖ້າລົງເລິກສຶກສາກໍຈະຮູ້ໄດ້ວ່າ ແຕ່ລະຊົນເຜົ່າມີພິທີກຳ ແລະ ການນັບຖືບໍ່ຊ້ຳກັນ. ກ່ອນຈະເຂົ້າຄລິບ, ຂໍເວົ້ານຳເລື່ອງໃຫ້ຄະແນນສຽງໂຫວດເລື່ອງເລົ່າທີ່ຈະເຮັດ ເພື່ອເປັນຂໍ້ສະດວກໃນການຄັດເອົາຈຳນວນຜູ້ທີ່ໂຫວດຫຼາຍທີ່ສຸດ ແລ້ວມາຫາເຮັດຄລິບກ່ຽວກັບພາກນັ້ນໃຫ້ທຸກຄົນຮັບຊົມ, ໂດຍຈະຕ້ອງໂຫວດ ແລະ ຄອມເມັນຜ່ານຊ່ອງຢູທູບນີ້ເທົ່ານັ້ນ. ເປີດພາບຂຶ້ນຈະແນະນຳທຸກຄົນມາຮູ້ຈັກກັບເມືອງຕາໂອ້ຍ ແຂວງສາລະວັນ ແດນໃຕ້ປະເທດລາວ. ໂດຍຊື່ເມືອງນີ້ກໍແມ່ນຊື່ຂອງຊົນເຜົ່າລາວເທິງທີ່ຊາວສາລະວັນເອີ້ນວ່າຊົນເຜົ່າຕາໂອ້ຍ, ເຊິ່ງໝູ່ບ້ານສ່ວນຫຼາຍແມ່ນຕິດກັບຊາຍແດນຫວຽດນາມ ແລະ ພວກເຂົາເອງກໍສາມາດເວົ້າພາສາຫວຽດນາມໄດ້ຢ່າງຄ່ອງແຄ້ວ. ຫຼາຍຄົນບອກວ່າພາສາປາກເວົ້າຂອງຊົນເຜົ່າຕາໂອ້ຍແມ່ນເຜີຍແຜ່ມາຈາກພາສາຊົນເຜົ່າຂອງຂະເໝນ. ຜູ້ຄົນຈາກແດນໃຕ້ບໍ່ມີໃຜບໍ່ຮູ້ຈັກຊົນເຜົ່ານີ້ ເພາະຂຶ້ນຊື່ເລື່ອງມົນດຳຂອງຂັງ, ລວມທັງມີພິທີກຳ ແລະ ການນັບຖືອັນແປກຕ່າງອີກດ້ວຍ. ແຕ່ທີ່ເວົ້າເຖິງຫຼາຍທີ່ສຸດແມ່ນເລື່ອງຫຼິ້ນຂອງໄສຍະສາດ ໃສ່ຜູ້ທີ່ຕົນບໍ່ມັກ ຫຼື ມີບັນຫານຳໃຫ້ຈົບຊີບໂດຍບໍ່ມີໃຜຮູ້ສາເຫດ, ເຊິ່ງພາຍໃນເມືອງລ້ວນມີແຕ່ໝໍຜີ ແລະ ເຄື່ອງກັນແກ້ຢ່າງຫຼວງຫຼາຍ. ໂດຍວິທີການທີ່ນິຍົມຫຼາຍທີ່ສຸດແມ່ນໃສ່ນ້ຳເກີບຂອງຄົນທີ່ມາຫຼິ້ນໝູ່ບ້ານຂອງຕົນ. ປັດຈຸບັນໝູ່ຄູ່ທີ່ຮັກແພງປະສົງຢາກໄປຫຼິ້ນເມືອງຕາໂອ້ຍນີ້ ເຈົ້າຂອງເຮືອນຈະຮູ້ ແລະ ມ້ຽນເກີບທຸກຄົນໄວ້ເປັນຢ່າງດີ. ກ່ອນອື່ນເຮົາຈະຍ້ອນກັບໄປໃນອະດີດ, ຊາວເຜົ່າຕາໂອ້ຍເຊື່ອວ່າທຸກສິ່ງລ້ວນມີວິນຍານ ແລະ ດວງວິນຍານເຫຼົ່ານັ້ນກໍຕ່າງວົນວຽນໄປມາຕາມສຸສານ, ໂດຍທຸກ 10 ຫາ 12 ປີຈະຕ້ອງມີການເຮັດຮີດ ຖວາຍງົວຄວາຍໃຫ້ເຫຼົ່າຜີສາງນາງໄມ້ທີ່ພວກເຂົານັບຖື. ຫາກບໍ່ປະຕິບັດຕາມຮີດຄອງຊົນເຜົ່າ, ຜູ້ຄົນກໍຈະລົ້ມໄຂ້ພ້ອມສິ້ນຊີບເປັນຈຳນວນຫຼາຍໂດຍບໍ່ຮູ້ສາເຫດ. ແລະ ທີ່ໂດ່ງດັງທີ່ສຸດພ້ອມເປັນຂ່າວທົ່ວປະເທດລາວໃນ 2025 ນີ້ ແມ່ນພິທີໂລງສົບສີບົວທີ່ຈະຈັດຂຶ້ນໃນຮອບ 30 ປີເທື່ອເທົ່ານັ້ນ. ຊາວບ້ານພາກັນເອີ້ນວ່າບຸນລະເປີບ ຫຼື ບຸນແຈກເຂົ້າໃຫ້ຜູ້ທີ່ລ່ວງລັບ, ໂດຍພວກເຂົາຈະພາກັນຂຸດເອົາໂລງສົບຂຶ້ນມາ ພ້ອມອະນາໄມກະດູກ ແລະ ປ່ຽນຊຸດໃຫ້ຜູ້ເສຍ. ຫຼັງຈາກນັ້ນກໍຈັດອາຫານ ແລະ ເຄື່ອງໃຊ້ຕ່າງໆໄວ້ໃນໂລງສົບ. ຊາວບ້ານຕ່າງພ້ອມພຽງກັນທາສີໂລງໃຫ້ເປັນສີບົວເພື່ອຄວາມຈົບງາມ. ຄວາມຈິງຈາກປາກຊາວບ້ານບອກວ່າ ທາງຄອບຄົວສາມາດທາສີໃດກໍໄດ້ແລ້ວແຕ່ໃຈມັກ. ຫຼັງຈາກມ້ຽນມັດອະນາໄມທຸກຢ່າງແລ້ວ, ພວກເຂົາຈະເອົາໂລງກັບເຂົ້າໄປເຮືອນຂອງຕົນ ແລະ ເລີ່ມເຮັດພິທີ 3 ວັນ 2 ຄືນ. ຫຼັງຈາກນັ້ນທຸກຄອບຄົວຈະເອົາໂລງສົບສີບົວນຳມາກັບຝັງຢູ່ບ່ອນເກົ່າ ແລະ ຖ້າຈົນຄົບ 30 ປີຂ້າງໜ້າຈຶ່ງຈະຂຸດຂຶ້ນມາເຮັດພິທີອີກ. ປັດຈຸບັນກໍກ້າເວົ້າໄດ້ວ່າ ຊົນເຜົ່າຕາໂອ້ຍມີເອກະລັກສະເພາະໂຕ ທີ່ປະສົມປະສານດຳລົງຊີວິດແບບດັ້ງເດີມ ແລະ ປັບໂຕເຂົ້າສັງຄົມສະໄໝໃໝ່. ເຖິງແມ່ນການເວລາຈະເຮັດໃຫ້ປະເພນີບາງອັນຖືກລືມ ແລະ ສູນເຮ່ຍໄປກໍຕາມ, ແຕ່ຊາວຕາໂອ້ຍກໍຍັງພາກັນຮັກສາປະເພນີດັ້ງເດີມທີ່ສຳຄັນໄວ້ໄດ້. ຈົບໄປແລ້ວກັບເລື່ອງເລົ່າຈາກແດນໃຕ້ສາລະວັນ. ຫາກໃຜມັກ ຫຼື ຖືກໃຈ ຢ່າລືມກົດຕິດຕາມໃຫ້ແດ່ເດີ, ແລ້ວພົບກັນຄລິບໜ້າ.